ໂຫ ບ້ານຫຍັງເກາະ? ບ້ານກົກຟັກ. ບ້ານກົກຫຍັງເກາະ? ກົກຟັກ. ກົກຟັກ ໜ້າຈະແມ່ນແລ້ວເນາະ. ອ້າວ ຢູ່ຟາກນັ້ນກໍມີບ້ານຄົນອີກບາດນີ້. ໂອ້ໂຫ ຕ້ອງໄດ້ຂີ່ເຮືອເລີຍ. ໂອ້ໂຫ ຖ້າຊິຂ້າມໄປກໍຕ້ອງໄດ້ຂີ່ເຮືອ ຂຶ້ນເຮືອເນາະພີ່ນ້ອງເນາະ. ມີບ້ານຄົນເດ້ຢູ່ຫັ້ນນະ. ເບິ່ງພູໂຕນັ້ນນະ ເບິ່ງໂຕແປນເຕີດໆ ເຫັນບໍ່? ໄຮ່ເດ້ຫັ້ນເນາະ. ໂອ້ ທາງແປນເຕີດໆເລີຍພີ່ນ້ອງເອີຍ. ເຂົາເຈົ້າຖາງໄຮ່ຖາງສວນພູໜ່ວຍນະ. ໂອ້ ຈັກຫຼັງຄາເຮືອນວະອັນນະ. ມີຄົນຢູ່ແຄມນ້ຳອັນນີ້ ເບິ່ງໂຕເອີຍ. ເອົາເດັກນ້ອຍໄປເຂົ້າໂຮງຮຽນຢູ່ໃສອັນນະ? ແມ່ນອັນນັ້ນບໍ່ ໂຮງຮຽນ? ບໍ່ແມ່ນເນາະ ບ້ານຄົນເນາະອັນນັ້ນ. ຜູ້ ຍາວໄປຜູ້ເບິ່ງໂຕ ເດ ຍາວຮອດຫັ້ນ. ໂອ້ໂຫ ມີບ້ານອີກພີ່ນ້ອງ. ຟາກນັ້ນມີບ້ານຄົນ. ໂອ້ໂຫ ຢູ່ຕາມແຄມນ້ຳຂອງແບບນີ້ເລີຍ. ກໍຖືວ່າຫ່າງໄກ ຄວາມຫ່າງໄກຊອກຫຼີກພໍສົມຄວນເດ້ ເພາະວ່າມັນຢູ່ກັນເອງແບບນີ້ ມັນບໍ່ໄດ້ຢູ່ໃນທີ່ທີ່ມັນຈະເລີນເລີຍເນາະ ເບິ່ງໂຕເນາະ. ຖືວ່າຢູ່ໄກເດ້ນີ້ ເຂົາເຈົ້ານີ້ ຢູ່ຫ່າງໄກເດ້ນີ້. ໂອ້ໂຫ ໄປ ເຮົາລົງໄປເຮືອນຫຼັງນັ້ນໄປ ບາງເທື່ອມີຄົນຢູ່ປະ. ລອງໄປເບິ່ງໄຮ່ເບິ່ງສວນເຂົາເຈົ້າ ສອບຖາມເຂົາເຈົ້າວ່າເປັນແນວໃດມາແນວໃດ. ເອົາປີໂປ້ລົງໄປນຳ ເອົາຂະໜົມລົງໄປນຳ ເພື່ອມີເດັກນ້ອຍນຳ. ມີເດັກນ້ອຍຢູ່ຫັ້ນ. ອໍ ສັງເກດເບິ່ງພູແຖວນີ້ບໍ່ຄ່ອຍມີຕົ້ນໄມ້ພີ່ນ້ອງເອີຍ ຊິມີແຕ່ປ່າໄມ້ ປ່າໄມ້ບົງນີ້ເດ້ ສົມບົງນີ້ ນີ້ມີແຕ່ປ່າໄມ້ໄຜ່ແບບນີ້ເລີຍ. ໂອ້ໂຫ ລະວັງເດີ ຄ່ອຍໆເດີ ເມີນໆ. ບໍ່ມີຄົນຢູ່ບໍ່? ແຕ່ວ່າມີເກີບມີນັ້ນຢູ່. ອ້າຍເອີ້ນຖາມບໍ່ມີໃຜຕອບ ກະຢ່າເນາະ. ເຮົາລົງໄປຫັ້ນເນາະ ລົງໄປແຄມນ້ຳຫັ້ນນະ. ລົດອ້າຍມີນ້ຳມັນເຄື່ອງເກົ່າຢູ່ບໍ່? ປໍ ປຽກໝົດເລີຍ ບໍ່ມີລະ. ໃສ່ໂສ້ປະ? ບໍ່ມີ ບໍ່ໄດ້ເອົາມານຳ. ໂອ້ໂຫ ອັນນີ້ເຂົາເຈົ້າຢູ່ນຳໄຮ່ນຳສວນເດີນີ້ພີ່ນ້ອງ. ໜ້າຈະເປັນເຂດນີ້ ມັນເຂດບ້ານໃດ? ມັນເຂດບ້ານອັນນັ້ນບໍ່? ເຂດບ້ານນັ້ນຢູ່ບໍ່ໃດ? ອາດຈະບ້ານນີ້ ເພາະວ່າເຮົາມາໄກເຕີບແລ້ວເດ້. ມາໄກເຕີບແລ້ວເດ້ເນາະ. ໜ້າຈະເຂດຂອງບ້ານຫ້ວຍຄົວຫຼວງພີ່ນ້ອງເອີຍ ນີ້. ແຕ່ວ່າເຈົ້າຂອງເຮືອນບໍ່ຢູ່. ໂອເຄເນາະພີ່ນ້ອງເນາະ ເຈົ້າຂອງເຮືອນເພິ່ນໜ້າຈະບໍ່ຢູ່ ງຽບກິບເລີຍ. ດຽວເຮົາຊິລົງມາເບິ່ງແຄມນ້ຳແຄມທ່າກ່ອນ ວ່າມີຫຍັງແດ່ເນາະ ເປັນແນວໃດມາແນວໃດ. ເຂົາເຈົ້າເຮັດມັນຕົ້ນ ເອົາມັນຕົ້ນອອກໄປຂາຍ ກໍບໍ່ຄ່ອຍຄຸ້ມປານໃດລະ ມັນຕົ້ນປີນີ້ນີ້ ລາຄາຖືກ. ນີ້ເຂົາເຈົ້າຖາງໃໝ່ໆນີ້ ເບິ່ງໂຕ ສະແດງເຂົາເຈົ້າຢູ່ໄດ໋ເນາະ. ເມື່ອວານນີ້ເຂົາເຈົ້າຍັງເຮັດຢູ່ນີ້. ນີ້ເຂົາເຈົ້າເຮັດເມື່ອວານນີ້ນີ້ ເຂົາເຈົ້າຕັດລຳຕັດອັນນີ້ນີ້ ນີ້. ລົກໄດ້ຢູ່ບໍ່ເບິ່ງໂຕ? ລົກເບິ່ງດູຫາ ລອງຖອນມືໜຶ່ງເບິ່ງດູຫາ. ໂອ້ໂຫ ບໍ່ໄດ້ເນາະ ແຂງເນາະ. ໂອ້ໂຫ ໂອ້ ລົງໄປນີ້ກໍເປັນນ້ຳຂອງນະພີ່ນ້ອງເດ້. ແຕ່ວ່າຖ້າຈະຂ້າມໄປຝັ່ງນັ້ນກໍຕ້ອງໄດ້ຂີ່ເຮືອ. ເບິ່ງມັນຕົ້ນເຂົາເຈົ້ານີ້ ງາມຢູ່ນີ້ ມັນຕົ້ນນີ້ ດິນນ້ຳຖ້ວມນະພີ່ນ້ອງເນາະ. ຮະ? ເບ້ຍໝາກຕະກົບ ແມ່ນແຕ່? ໃສ? ບໍ່ແມ່ນບໍ່ອັນນີ້? ຮະ? ມັນກໍຄືໆເດ້ ຄືເບ້ຍໝາກຕະກົບເລີຍເນາະ. ຫຼືວ່າມັນຍັງນ້ອຍບໍ? ມັນກໍຄືຢູ່ເດ້ນີ້ຫັ້ນເດ້. ແມ່ນແລ້ວ ໝາກຕະກົບນີ້ເພິ່ນຕົວເອີຍ. ເອີ ໝາກຕະກົບ ໃບມັນ. ສຽງໄກ່ຂັນນ້ອງແຊວໆຢູ່ຟາກນະ. ໂອ້ ມີແຕ່ເບ້ຍໝາກຕະກົບ ມາແຕ່ໃສກະດໍນີ້. ປາດໂຕ. ມີເຮືອບໍ່ເພິ່ນໂຕ? ບໍ່ມີເຕີ. ໂອ້ໂຫ ໂອ້ ສຸດຍອດເລີຍ ບັນຍາກາດ ອາກາດດີຂະໜາດເລີຍ. ໂອ້ໂຫ ຖ້າຊິໄປຝັ່ງນັ້ນນີ້ ຕ້ອງໄດ້ໃຊ້ເຮືອ ເຮົາບໍ່ມີເຮືອເນາະ. ໜ້າຈະເປັນໝູ່ບ້ານເກົ່າແກ່ແຫຼະ ບໍ່ເພິ່ນວ່າ ເພາະວ່າຕົ້ນໝາກພ້າວ ໝາກມ່ວງ ໝາກລຳໄຍເນາະພີ່ນ້ອງເນາະ ມັນກໍຕົ້ນບັກໃຫຍ່ແລ້ວເດ້. ເບິ່ງໝາກພ້າວກໍມີແຕ່ຕົ້ນສູງໆ ຕ້ອງເປັນບ້ານທີ່ໜ້າຈະກໍ່ຕັ້ງມາຫຼາຍປີແລ້ວລະ ບໍ່ເພິ່ນວ່າ. ເຂົາເຈົ້າຄືໄປເລືອກຢູ່ຝັ່ງນັ້ນບໍ່ເນາະ? ແຂວງວຽງຈັນໄດ໋ ຝັ່ງນັ້ນນະ. ຝັ່ງນັ້ນຊິເປັນແຂວງວຽງຈັນ. ເອົາ ເບິ່ງໂຕນົກຫຍັງຫັ້ນນະ? ຮະ? ນົກກາແຕ່. ໂອ້ ຢູ່ກາງນ້ຳເລີຍຫັ້ນນີ້. ເອົາ ບໍ່ແມ່ນຂີ້ສາຍຕົວນີ້ ເຮົາໄປເຫັນເຮືອນ. ແມ່ນລະ. ໂອ້ ອີກາ ກາດຳ. ໄປ ເຮົາໄປຕໍ່ເນາະ. ຄິດວ່າມີຄົນຢູ່ຊະເນາະ. ໂອເຄເນາະພີ່ນ້ອງເນາະ ບໍ່ເພິ່ນຄິດວ່າຊິມີຄົນຢູ່ຊະເນາະ. ເຈົ້າຂອງເຮືອນເພິ່ນບໍ່ຢູ່ ຢູ່ແຕ່ໝູໝາກາໄກ່ເນາະພີ່ນ້ອງເນາະ. ຜູ້ໃດໄກ່ກໍໄດ້ ເຂົາເຈົ້າລ້ຽງໝູລ້ຽງໄກ່ເນາະພີ່ນ້ອງເນາະ. ເດ້ ອັນນັ້ນກໍເປັນຄອກໝູ ຄອກໝູຄອກໄກ່. ໂອ້ ເມື່ອຍເຕີບຂຶ້ນມານີ້. ໂອ້ ຄັກເນາະ ບັນຍາກາດແບບນີ້ເນາະ ເຮັດວຽກບໍ່ເມື່ອຍ ເຮັດວຽກແບບນີ້ນະ. ບັນຍາກາດດີຂະໜາດເລີຍແບບນີ້. ເຈົ້າຂອງເຮືອນມາແລ້ວບໍ່ນີ້? ຈັ່ງມີໝາເຫົ່າເດ້. ໄປເຮົາ ຢູ່ດົນກັບໝາເຫົ່າ. ໂອ້ ເມື່ອຍ ເດີນທາງຕໍ່ກ່ອນ. ເຂົາເຈົ້າຊິໃຊ້ໂຊລາເຊວເນາະ ຫັ້ນເດ້ ພະລັງງານແສງອາທິດນີ້ເນາະ. ດຽວເພິ່ນກັບນ້ອງເພິ່ນໂຕເດີນທາງກ່ອນ ໝາເຫົ່າຫຼາຍພຸ້ນລະ. ໄປ ໄປ ແຮ່ງຢູ່ໝາແຮ່ງເຫົ່າ. ກໍບໍ່ຄິດວ່າຊິມີບ້ານອີກຢູ່ນີ້ກໍໄດ້. ມີຄົນ ຜູ້ຄົນຍ່າງຂຶ້ນຍ່າງລົງຢູ່. ເຮືອນຊານບ້ານຊ່ອງເຂົາເຈົ້າກໍເລີ່ມປ່ຽນແປງໄປເລື້ອຍໆແລ້ວເດ້ເນາະ. ມີເຮືອນເຂົ້າໄປທາງໃນໆ ມັນກໍມີເຮືອນ. ອັນນີ້ໜ້າຈະເປັນໂຮງຮຽນໂຕນີ້ ໂຮງຮຽນປະຖົມ. ອັນນີ້ເຮືອຫັ້ນກໍຈອດຫັ້ນເດ້ພໍ່ຕູ້ເອີຍ ເຮືອຂັບໄປເມື່ອກີ້ນີ້. ອໍ ອ້າຍງຶດແຕ່ໂຕນັ້ນແຫຼະນີ້ ບັກສູງໆນີ້ ຂຶ້ນໄປຕັດໄປຖາງປ່າເຮັດໄຮ່ເສີຍເລີຍເນາະ. ແຖວທາງລຸ່ມນີ້ຄືບໍ່ເຮັດ. ໂອ້ໂຫ ເອົາປູນ ເອົາຫີນ ເອົາຊາຍໄປນັ້ນແຫຼະຊິໂຕ ເອົາໄປທາງເຮືອແລ້ວເນາະ. ໂອ້ ກໍບໍ່ໜ້າເຊື່ອວ່າມີເຮືອນ ມີບ້ານເສີຍເນາະ ຢູ່ຕາມແຄມນ້ຳນີ້ກໍໄດ້ ພື້ນທີ່ນີ້ເນາະ. ເປັນຫາດເລີຍເນາະ. ມຸມຕອນທີ່ແບບຕອນແລງເຂົ້າມານ້ຳລົງ ຕອນເຊົ້າມານ້ຳຂຶ້ນຊີ້ນະ ມັນເປັນຫຍັງແທ້. ຈັ່ງຫວະ ໄປ ເຮົາເດີນທາງຕໍ່ ຂ້າມໄປບໍ່ໄດ້ແລ້ວ ເຮົາບໍ່ມີເຮືອ ບິນຂ້າມບໍ່ໄດ້ ຂັບໄວໆ ແລ້ວບິນຂ້າມເລີຍຫວາ. ມກມີໝອກຕະຫຼອດເລີຍນີ້ ທຸກມື້ເລີຍ ເພາະວ່າມັນເປັນພູສູງພີ່ນ້ອງເອີຍ ພູເຂົາສະຫຼັບຊັບຊ້ອນກັນ. ວ້າ ສວຍສົດງົດງາມອີ່ຫຼີ ແຕ່ວ່າເສຍດາຍແຕ່ປ່ານີ້ແຫຼະເນາະ ເຂົາເຈົ້າຟັນ ເຂົາເຈົ້າຖາງພີ່ນ້ອງເນາະ ຖາງເຮັດໄຮ່ເຮັດສວນ ຈຳເປັນຕ້ອງເຮັດ ບໍ່ເຮັດກໍບໍ່ມີຢູ່ມີກິນ ເຈົ້າກໍໄດ້ ບັກສູງໆ ພີ່ນ້ອງເອີຍ ເປັນໄຮ່ເປັນສວນມາແລ້ວນີ້. ນີ້ ອັນນີ້ກໍຊິເປັນນ້ຳຂອງທາງໃຕ້ນີ້ ທາງລຸ່ມນີ້ກໍເປັນເຮືອນຄົນເນາະ ມີເດັກນ້ອຍນຳພີ່ນ້ອງເອີຍ ນີ້ ເດັກນ້ອຍ ມີຊາວບ້ານຢູ່ນຳ ນີ້ ມີເຮືອນສອງຫຼັງ ຫຼັງນັ້ນແລ້ວກໍຫຼັງນີ້ເນາະພີ່ນ້ອງເນາະ. ປາໂຕ ມາເບິ່ງອອນຊອນພູເຂົານີ້ແລ້ວ ສວຍງາມອີ່ຫຼີ ສະຫຼັບຊັບຊ້ອນກັນ ສຸດຍອດເລີຍ. ອັນນີ້ກໍເປັນບັນຍາກາດເນາະພີ່ນ້ອງເນາະ ບັນຍາກາດລະຫວ່າງທາງ ບ່າວເພີນກັບນ້ອງບຸນຕູນຂັບລົດຜ່ານນີ້ເລີຍ. ຊາວບ້ານແຖວນີ້ເຂົາເຈົ້າກໍຊິເຮັດໄຮ່ເຮັດສວນ ປູກມັນຕົ້ນເດ້ພີ່ນ້ອງເດ້ ນີ້ເດ້ ມັນຕົ້ນທີ່ເຂົາເຈົ້າປູກກໍໄດ້ ປູກມັນຕົ້ນແລ້ວກໍລົງເມືອຂາຍເນາະ ແຕ່ວ່າລາຄາມັນຕົ້ນບໍ່ຄ່ອຍດີປານໃດປີນີ້ ແຕ່ກໍຈຳເປັນຕ້ອງເຮັດ ບໍ່ເຮັດກໍບໍ່ມີກິນພີ່ນ້ອງເອີຍ ບໍ່ເຮັດມັນຕົ້ນກໍຈັກຊິເຮັດຫຍັງ ເຂົາເຈົ້າກໍໄດ້ ບໍ່ຈັກແນວເຮັດ. ຄາດວ່າໜ້າຈະບໍ່ໄກແລ້ວເນາະ ໝູ່ບ້ານເນາະ. ດຽວເພິ່ນເດີນທາງຕໍ່ກ່ອນ. ນີ້ເລີຍພີ່ນ້ອງ ອັນນີ້ກໍຊິເປັນມັນຕົ້ນເນາະພີ່ນ້ອງເນາະ ມັນຕົ້ນທີ່ເຂົາເຈົ້າເອົາອອກມາຈາກໄຮ່ ນີ້ເລີຍ ໜ້າຈະເອົາອອກມາຈາກນີ້ ເອົາລົດຊິງຂົນມາແກ່ອອກມາ ແລ້ວກໍມາວາງໄວ້ນີ້ເນາະພີ່ນ້ອງເນາະ ແລ້ວກໍລໍເອົາຂຶ້ນລົດ ລໍຖ້າຂາຍໄດ້ບັດນີ້ເດ້. ມັນສຳປະຫຼັງ ຕາຊັ່ງກໍໄດ້ ຊິງເນາະ ຊິງ 100 ໂລ 100 ໂລມັນສອງເລີຍ. ນີ້ມີແຕ່ມັນຕົ້ນເລີຍນີ້ ນີ້ມັນຕົ້ນ ມັນຕົ້ນທັງນັ້ນເລີຍ. ໜ້າຈະປະມານ 2-3 ໂຕນນີ້ແຫຼະ ບ່າວເພີນວ່າໜ້າຈະປະມານ 2-3 ຕັນເນາະ ເພາະວ່າ 1 ຕັນກໍປະມານ 27 ກິໂລ ເອີຍ 27 ເປົາ 25 26 ຫາ 27 ເນາະພີ່ນ້ອງເນາະ ບໍ່ເກີນນີ້. ໃນນີ້ໜ້າຈະເກີນ ໜ້າຈະປະມານ 60 70 ພຸ້ນລະນີ້ ເປົາຢູ່ນີ້. ນີ້ກໍຊິເປັນມັນຕົ້ນເນາະພີ່ນ້ອງເນາະ ເຂົາເຈົ້າເອົາໄປຂາຍ ລາຄາໜ້າຈະຊິປະມານ 700-800 ປະມານນີ້ ຖ້າຂາຍຢູ່ນີ້. ແຕ່ຖ້າເອົາອອກໄປຂາຍຢູ່ໃນໂຮງງານເນາະພີ່ນ້ອງເນາະ ກໍຊິຢູ່ທີ່ປະມານ 1000 ກວ່າ 1400 1500 ປະມານນີ້. ນີ້ລົດໃຫຍ່ເຂົາເຈົ້າກໍຊິມາຈອດທຽບນີ້ ແລ້ວກໍເອົາໄມ້ອັນນີ້ກ່າຍໃສ່ກັບລົດໃຫຍ່ ແລ້ວກໍລົດຫົກລໍ້ເນາະ ແລ້ວກໍຂົນໄປເລີຍ ຂົນຂຶ້ນເລີຍນີ້ເດ້ ຂົນຂຶ້ນລົດໃຫຍ່ເລີຍ. ຝັ່ງນັ້ນກໍມີແຕ່ໄຮ່ແຕ່ສວນນະພີ່ນ້ອງເອີຍ ກຳລັງຖາງນີ້ ກຳລັງບຸກເບີກ ແປນເຕີດເລີຍ. ໂຕນີ້ຫາກະໂຈດນີ້ ໂຕນີ້ບໍ່ມີເຫຼືອ ລ່ອນແກກແຊກ ບໍ່ມີຫຸ້ນ ບໍ່ມີກອງຮາ ບໍ່ຕ້ອງຮື້ຍາກເລີຍພີ່ນ້ອງເອີຍ ເພາະວ່າປ່າມັນມີແຕ່ປ່ານ້ອຍ ມັນມີແຕ່ໄມ້ນ້ອຍ ແລ້ວກໍໂດຍສະເພາະສ່ວນຫຼາຍຊິເປັນໄມ້ໄຜ່ ໄມ້ບົງ ໄມ້ເຮ້ຍເນາະພີ່ນ້ອງເນາະ. ເວລາຈູດນີ້ເຫຼື້ອມມາບເລີຍ ບໍ່ເຫຼືອເລີຍ ບໍ່ຕ້ອງຮື້ຫຍັງຫຼາຍ. ໄຮ່ນີ້ໄຄຢູ່ ທາງນັ້ນກໍຊິເປັນນ້ຳຂອງແລ້ວພີ່ນ້ອງ ນ້ຳຂອງກໍຊິມີແຕ່ຫີນ. ສາມ ຫົກ ເກົ້າ 12 12 ກະສອບນະພີ່ນ້ອງເນາະ. ກໍຊິເປັນມັນຕົ້ນທີ່ເອົາມາລໍ ເອົາມາປະໄວ້ຖ້າຂາຍ. ໜ້າຈະມີຄົນຮັບຊື້ແລ້ວ ບ່າວເພີນວ່າ ເຂົາເຈົ້າໜ້າຊິຂາຍຢູ່ນີ້ແຫຼະ ເຂົາເຈົ້າບໍ່ຂົນເຂົ້າໄປຂາຍຢູ່ບ້ານບ່າວເພີນດອກ ເພາະວ່າໂຮງງານມັນຊິຢູ່ບ້ານນາຊຳ ບ້ານບ່າວເພີນເນາະພີ່ນ້ອງເນາະ. ເຂົາເຈົ້າໜ້າຈະບໍ່ເຂົ້າໄປດອກ ໜ້າຈະມີລົດຫົກລໍ້ ລົດຫົກລໍ້ຮັບຊື້ເນາະພີ່ນ້ອງ ຮັບຊື້ແລ້ວກໍໄປຂາຍຕໍ່ ກິນກຳໄລຕໍ່ ແລ້ວເຈົ້າຂອງໄຮ່ລະ ມັນບໍ່ຄຸ້ມກັບການແກ່ລາກໄປຂາຍ ບໍ່ຄຸ້ມກັບນ້ຳມັນເນາະພີ່ນ້ອງເນາະ. ລົດຊິງມັນແກ່ໄດ້ເທື່ອລະໂຕນ ເທື່ອລະ 1 ຕັນ ເຂົາເຈົ້າກໍເລີຍເອົາລົງມາຂາຍແບບນີ້ເລີຍນີ້. ເບິ່ງທາງຂຶ້ນກໍຄົວມາສັ່ນ ຕ້ອງເປັນລົດຊິງເທົ່ານັ້ນຈັ່ງຊິຂຶ້ນໄດ້. ໂອ້ໂຫ ອາຊີບຫຼັກໆຂອງເຂົາເຈົ້າກໍຢູ່ແຖວນີ້ ເຂົາເຈົ້າກໍຊິເຮັດໄຮ່ເຮັດສວນ ພີ່ນ້ອງເອີຍ ກໍຊິເຮັດມັນຕົ້ນເນາະ ປູກມັນຕົ້ນ ມັນສຳປະຫຼັງ. ນີ້ ອັນນັ້ນກໍເປັນໄຮ່ທີ່ກຳລັງຖາງ ພີ່ນ້ອງເອີຍ ນີ້ຖາງໃໝ່ໆເລີຍ ຄາດວ່າໜ້າຈະຖາງມື້ວານນີ້ ຖ ຖາງໃໝ່ໆເລີຍເດ້ນະ ກຳລັງຖາງເຕີບນະພີ່ນ້ອງເນາະ. ຊິປູກມັນຕົ້ນຕໍ່ເດ້ນະ ເບິ່ງຫຼັກ ເບິ່ງອັນກໍມັນຕົ້ນທີ່ເຂົາເຈົ້າເອົາໄວ້ເອົາແນວນີ້ ແມ່ນລະນີ້ ໜ້າຈະປູກມັນຕົ້ນອີກປີໜ້ານີ້. ອາຊີບຫຼັກໆຂອງເຂົາເຈົ້າກໍຊິປູກມັນຕົ້ນເນາະ ງັດມັນຕົ້ນຂາຍວ່າ. ເດ້ ເຂົາເຈົ້າກຳລັງເຮັດຢູ່ເດ້. ໂອ້ໂຫ ສະແດງວ່າຍັງບໍ່ໄກເດ້ນີ້ ໝູ່ບ້ານນີ້ເນາະ. ເດ້ ເຂົາເຈົ້າກຳລັງງັດມັນຕົ້ນຢູ່ພີ່ນ້ອງ ເຂົາເຈົ້າຕັດລຳໄປໝົດລະ. ລຳໜ້າຊິຕັດໄວ້ດົນລະ ຕັດໄວ້ດົນລະ ແຕ່ວ່າຫາກໍງັດເບິ່ງ ສັງເກດຈາກງ່າມັນປົ່ງອອກໃບໃໝ່ແລ້ວເນາະ ເພິ່ນໂຕ. ໜ້າຈະຕັດງ່າໄວ້ດົນລະ ຕັດລຳໄວ້ດົນໆລະ ຫາກໍມາງັດ. ເຂົາເຈົ້າກຳລັງງັດ ຄົນງັດກໍງັດ ຄົນຂຸດກໍຂຸດ ເພາະວ່າມັນເປັນດິນທີ່ບໍ່ໄດ້ໄຖເນາະ ດິນບໍ່ໄດ້ໄຖ ເຂົາເຈົ້າກໍເລີຍ ຜົວເມຍລະຂຸດ ຜູ້ເປັນຜົວລະລອງງັດລອງເບິ່ງ ຖ້າໂຕໃດມັນອອກບໍ່ໝົດກໍຂຸດເອົາເນາະພີ່ນ້ອງເນາະ. ເດ້ ທາງນັ້ນກໍເປັນນ້ຳຂອງ. ໂອ້ ຄັກເອີຍ ເຂົາເຈົ້າໃຊ້ຊີວິດຢູ່ແບບນີ້ກໍຄັກເດ້. ຢູ່ນຳໄຮ່ນຳສວນເນາະພີ່ນ້ອງເນາະ. ນ້ຳກໍໃຊ້ນ້ຳລິນເດີ ນີ້ ທໍ່ນ້ຳເຂົາເຈົ້ານີ້ ນີ້ ທໍ່ນ້ຳໃຊ້ນ້ຳລິນ ນ້ຳໄຫຼມາຈາກພູຈາກຜາ. ເຂົາເຈົ້າບໍ່ໄດ້ເອົານ້ຳໃນອັນນ້ຳຂອງເດ້ ນ້ຳຂອງນີ້ໜ້າຈະອາບຢ່າງດຽວເນາະ ແລະນ້ຳກິນເຂົາເຈົ້າໃຊ້ນ້ຳລິນພຸ້ນ ນ້ຳໄຫຼມາຮອດເຮືອນເລີຍ ຮອດໜ້າເຮືອນເລີຍ. ພໍ່ໃຫຍ່ອັນນີ້ກຳລັງຂຸດ ກຳລັງງັດເນາະ. ເອົາ ງັດ ງັດ ພໍ່ໃຫຍ່ ເຮັດ ອຶບ ອຶບ ນີ້ ຕີນຢຽບເຂົ້າໄປ ງັດ. ໄອ້ຢາ ອອກງ່າຍດາຍປານຫຍັງເນາະ ອອກງ່າຍຂະໜາດເລີຍລາວເຮັດ. ນີ້ເຂີຍໃໝ່ເນາະຄົນນີ້ ຄົນນີ້ເຂີຍໃໝ່ເດີນີ້ ຂຸດເອົາເນາະ ເຂີຍໃໝ່ ຫຍອກເດີ ຂ້ອຍຫຍອກເຈົ້າເດີແມ່ໃຫຍ່ເດີ. ນີ້ເຂົາເຈົ້າກຳລັງຂຸດຢູ່ພີ່ນ້ອງເອີຍ. ແມ່ເຖົ້າອັນນີ້ກໍງົງ ເຂົາມາເຮັດຫຍັງເດັກນ້ອຍອັນນີ້ລະເນາະ ກໍຊິວ່າລະເນາະ ຊິມາກໍບໍ່ມາ ຊິໄປກໍບໍ່ໄປວະ. ໂອ້ໂຫ ຮະ ໂອ້ ຢູ່ນີ້ກໍໄຮ່ມັນຕົ້ນອີກ ມີແຕ່ມັນຕົ້ນຢູ່ນີ້ເນາະ. ເອີ ຝັ່ງນີ້ປູກແຕ່ມັນຕົ້ນລ້ວນໆເລີຍ ມື້ນີ້. ປາໂຕ ລົດຊິງສີຂຽວຂະໜາດ ກົມກືນກັບທຳມະຊາດຫັ້ນເລີຍ. ໂອ້ ເປັນໄຮ່ເປັນສວນຄົນໝົດແລ້ວແຖວນີ້ເນາະ ເພິ່ນໂຕເນາະ. ເຂົາເຈົ້າເອົາເຄື່ອງຂອງຂ້າມມາໄດ້ ຫຼືວ່າມັນມີທາງບໍ່ຝັ່ງນະ ຫຼືວ່າບໍ່ມີດອກເນາະ. ອາດຈະໃຊ້ທາງເຮືອ ເອົາເຮືອຂົນເອົາ ເບິ່ງຊົງ ໃຊ້ເຮືອຂົນເອົາພີ່ນ້ອງເອີຍ. ປາ ບັກສູງໆ ໄຮ່ນີ້ ມີເຈົ້າຂອງໝົດແລ້ວແຖວນີ້ເນາະ ເພິ່ນໂຕ ບໍ່ເຫຼືອດອກ. ຈັບຈອງໄວ້ໝົດລະ ເປັນດິນຈັບຈອງເດີພີ່ນ້ອງ ເປັນດິນເຊົ່າ ຈັບຈອງ ຈອງໄວ້ແລ້ວກໍເຊົ່າ ມີເຫື່ອມີແຮງແລ້ວກໍເຊົ່າເອົາ ເຮັດເອົາເນາະພີ່ນ້ອງເນາະ. ແຖວບ້ານເຮົາບໍ່ເຫຼືອແລ້ວ ແຖວນີ້ເປັນສວນງົວໝົດແລ້ວ ບໍ່ໄດ້ເຮັດ ບໍ່ມີຄົນ ຄົນບໍ່ເຮັດໄຮ່ກໍໄປເຮັດອ້ອມຮົ້ວໄວ້ເຮັດສວນງົວໝົດແລ້ວເນາະ ເພິ່ນໂຕ. ລ້ຽງງົວສະບາຍເລີຍເດ້ນີ້. ເອີ ຖາງໝົດພູໜຶ່ງລະ ຫວ່ານຫຍ້າໃສ່ລ້ອມຮົ້ວດີໆ ແລ້ວລຽບຮ້ອຍເລີຍ. ໂອ້ ຖາງກິນອີກຫຍ້າເນາະ. ເບິ່ງນີ້ ພູແຕ່ລະພູບໍ່ໄດ້ພື້ນທີ່ບໍ່ໄດ້ນ້ອຍເດ້ນະ ບັກກວ້າງໆ. ເອີ ຈະຂ້າມໄປຫາດບ້ານນັ້ນນະປະ ບ້ານທີ່ເຮົາຜ່ານມາເນາະ ພີ່ນ້ອງເນາະ ບ້ານຕອນໜ້ານີ້ ນ້ອງວ່າໂຕເຮົາຈະຂ້າມໄປຫຼິ້ນວ່າຊັ້ນ ແຕ່ວ່າບໍ່ມີເຮືອຂ້າມ. ເພິ່ນຊິພາເຂົ້າໄປເບິ່ງນ້ຳຕົກກ່ອນ. ນີ້ ຕໍ່ໜ້າເພິ່ນນີ້ມີນ້ຳຕົກ ເຂົາເຈົ້າກໍໃຊ້ນ້ຳຈາກນີ້ນະ ເພິ່ນວ່າ. ນີ້ ທາງເຂົ້າມາ ນີ້ເປັນທາງເຂົ້າໄປເດ້ ເອົາໝາກຫີນມາວາງຢ່າງດີເລີຍ. ໂອ້ໂຫ ໄດ້ຍິນແຕ່ສຽງນ້ຳເນາະ ພີ່ນ້ອງເນາະ. ໂອ້ໂຫ ປັກສູງໆ ມາໂຕ ອ້າຍກໍດຽວວ່າມີແຕ່ສ່ຳນີ້ວ່າຊະ ມາເບິ່ງໃກ້ໆ ແລ້ວສູງຂະໜາດເລີຍ. ໂອ້ໂຫ ຜູ້ເພິ່ນຄິດວ່າມີແຕ່ສ່ຳນີ້ ບໍ່ແມ່ນເດ້ພີ່ນ້ອງເດ້. ໂອ້ ຂຶ້ນໄປອີກ ໂອ້ ປັກສູງໆ ນ້ຳຕົກນີ້ ເປັນທາງລົງມາເລີຍ. ປໍໂຕ ໂອ້ ປັກສູງໆ ໂອ້ ສະແດງວ່າຍາມນ້ຳຫຼາຍ ຍາມຝົນນີ້ງາມເດ້ນີ້ ນ້ຳຕົກໂຕນີ້ນີ້. ໂອ້ໂຫ ບໍ່ຢາກຄິດສະພາບເນາະພີ່ນ້ອງເນາະ ຖ້າເກີດວ່າໄປຫຼິ້ນຢູ່ເທິງນ້ຳຕົກແລ້ວເກີດຜິດພາດໄຫຼລົງມາຕາມນີ້ນີ້ ຫົວແຂນຂາກະທົບກັບໝາກຫີນນີ້ ຈະຮຽບຮ້ອຍແລ້ວ ເພິ່ນວ່າ ສັ່ນປານນີ້ ປັກສັ່ນໆ ນີ້. ໂອ້ໂຫ ນ້ຳຕົກບັກສູງໆ ພີ່ນ້ອງເອີຍ. ສະແດງວ່າຊ່ວງຍາມຝົນນ້ຳຫຼາຍໆ ນີ້ ສະແດງວ່າງາມເດ້ນີ້ ນ້ຳຕົກໂຕນີ້ເນາະ ເພິ່ນໂຕເນາະ ມັນສູງແບບນີ້ນະ ຍາມນ້ຳຫຼາຍຫັ້ນນະ. ຍາມຫຼາຍ ເຮົາຢູ່ນີ້ມັນກໍຍັງເຢັນແຫຼະ. ເອີ ຢູ່ນີ້ກໍເຢັນແລ້ວແຫຼະນີ້. ໂອ້ໂຫ ໄວ້ຍາມຝົນມາອີກເນາະ ເພິ່ນໂຕ. ທາງມັນກໍພໍມາໄດ້ຢູ່ເນາະ. ຖືວ່າພໍມາໄດ້ຢູ່ ແຕ່ກໍບໍ່ຮູ້ບໍ່ແນ່ໃຈຄືກັນວ່າຮອດຍາມຝົນແທ້ໆ ແລ້ວມັນຊິມາໄດ້ອີ່ຫຼີຫຼືບໍ່ເນາະ ເພາະວ່າຢ້ານມັນທາງໂປດກວ່ານີ້ຊັ້ນດອກ. ໄປ ດຽວເຮົາເດີນທາງຕໍ່ກ່ອນພີ່ນ້ອງເອີຍ. ອັນນີ້ກໍເປັນນ້ຳຕົກລະຫວ່າງທາງ ເຂົ້າໄປລ້າງໜ້າລ້າງໃນ ລ້າງມືລ້າງຕີນເນາະພີ່ນ້ອງເນາະ ກັບນ້ອງບຸນໂຕ. ໄປ ດຽວເຮົາເດີນທາງຕໍ່. ຢາງລົດບຸນໂຕຢາກອ່ອນເນາະ. ຢາງລົດອ່ອນແລ້ວມັນເຫັນໃນຂອບມັນເປັນດຳໆ ນະ ມັນເດີນທາງໄກບໍ່ຄັກປານໃດ. ຢາງລົດອ່ອນນະ. ໄປ ຂຸດອົ້ນເດ້ຫັ້ນເນາະ. ໂອ້ ແມ່ນລະ ຂຸດອົ້ນ. ຂຶ້ນໄປເບິ່ງໄດ້ບໍ່? ຂຶ້ນໄປເບິ່ງກ່ອນເນາະ. ຂຶ້ນທາງໃດ ມັນຂຶ້ນໄດ້ຕິ? ຂຶ້ນບໍ່ໄດ້ບໍ່? ຮອດບ້ານແລ້ວພີ່ນ້ອງ. ນີ້ ກາຍນີ້ໄປກັບບ້ານເຂົາເຈົ້າແລ້ວນີ້. ພໍ່ເຖົ້າລາວຂຸດອົ້ນນະ ຂຸດເອົາອົ້ນນີ້ ໂຕໃຫຍ່ຂະໜາດລະ ບໍ່ມີທາງຂຶ້ນເບິ່ງໂຕ. ໂອ້ໂຫ ໃນທີ່ສຸດກໍມາຮອດແລ້ວ ຮອດໝູ່ບ້ານແລ້ວ ເຖິງສັກທີ. ໂອ້ ເຮົາເດີນທາງມາບັກໄກໆນະພີ່ນ້ອງເນາະ ກວ່າຊິມາຮອດໝູ່ບ້ານເຂົາເຈົ້ານີ້ເດ້. ນີ້ໝູ່ບ້ານລະນີ້ ບ້ານຫ້ວຍຂົວຫຼວງເດີນີ້ເດີ. ເມືອງໄຊຍະບູລີ ແຂວງໄຊຍະບູລີ. ໂອ້ ວັດກໍມີ. ອັນຕະລາຍຂັບໄວ. ກ່ອນອື່ນເຮົາຕ້ອງມາຫາວັດກ່ອນເນາະພີ່ນ້ອງເນາະ. ຂຶ້ນໄດ້ບໍ່ເບິ່ງໂຕ? ເບິ່ງໂຕບໍ່ຂຶ້ນ ເບິ່ງໂຕໄປທາງນັ້ນ. ອັນນີ້ກໍຊິເປັນວັດ ແຕ່ເບິ່ງຊົງຄືຊິບໍ່ມີຄູບາຢູ່ດອກເນາະພີ່ນ້ອງເນາະ. ນີ້ ອັນນີ້ກໍເປັນກຸຕິພີ່ນ້ອງ. ນີ້ ອັນນີ້ເປັນກຸຕິວັດ ວັດວາອາຮາມ. ອັນນີ້ກໍຊິເປັນຫ້ອງຄົວເນາະພີ່ນ້ອງເນາະ ສຳລັບມີວຽກມີງານເຮັດຢູ່ຄົວກິນກັນນີ້ເລີຍ. ອັນນີ້ກໍຊິເປັນຜັກເດ້ນີ້ ເປັນຜັກສົ້ມ ຜັກສົ້ມປ້ອຍບໍ? ເບິ່ງໂຕ ບ້ານເຮົາເອີ້ນຜັກຫຍັງອັນນີ້? ນີ້ຜັກສົ້ມປ້ອຍ ຜັກຫຍັງເກາະ? ໃບສົ້ມປ້ອຍເນາະ. ນີ້ ອັນນີ້ເປັນໃບສົ້ມປ້ອຍເດີພີ່ນ້ອງນີ້. ເອົາໃບອັນນີ້ໄປໃສ່ຕົ້ມປູ ຕົ້ມປາ ຕົ້ມກົບ ຕົ້ມຂຽດເນາະພີ່ນ້ອງເນາະ. ໃສ່ຕົ້ມໄກ່ກໍໄດ້ ສຳລັບຄົນທີ່ວ່າມັກສົ້ມ. ນີ້ມັກສົ້ມກໍເອົາໃບນີ້ໄປໃສ່ໄດ້ເລີຍ. ນີ້ເຂົາເຈົ້າຈົ່ງໄວ້ຢູ່. ໂອເຄ ນີ້ເລີຍ. ອັນນີ້ກໍຊິເປັນວັດ ດຽວເພິ່ນພາເລາະເບິ່ງ ພາທ່ຽວຊົມເບິ່ງວັດເນາະພີ່ນ້ອງເນາະ. ກໍພື້ນທີ່ກໍບໍ່ໄດ້ກວ້າງ ແຕ່ວ່າມັນບໍ່ມີພື້ນທີ່ພຽງພໍທີ່ຈະເຮັດໃຫ້ມັນກວ້າງໄດ້ເນາະພີ່ນ້ອງ. ເຂົາເຈົ້າກໍເລີຍເຮັດເທົ່າທີ່ເຮັດໄດ້. ອັນນີ້ກໍຊິເປັນໝາກນາວເດ້ນີ້ ໝາກນາວສີເນາະພີ່ນ້ອງເນາະ. ໂອ້ ເດ້ ໂອ້ ຢ່າບອກໄດ້ວ່າໂຮງຮຽນອັນນັ້ນນະ ໜ້າຈະແມ່ນລະໂຮງຮຽນ. ອັນນີ້ມີຫຼັກທຸງນຳເນາະພີ່ນ້ອງເນາະ. ໂອ້ ຄັກ ບັນຍາກາດບ້ານນີ້ກໍຄັກເດ້ນີ້ ຖືວ່າງົດງາມອີ່ຫຼີພີ່ນ້ອງ ງົດງາມຂະໜາດເລີຍເດ້. ນີ້ທາງໝູ່ບ້ານເຂົາເຈົ້ານີ້ ອັນນັ້ນກໍຊິເປັນສາລາເຂົ້າບ້ານ. ດຽວເພິ່ນແວ່ເບິ່ງວັດ ທ່ຽວຊົມວັດກ່ອນ. ບຸນໂຕຂຶ້ນມາພີ້ກ່ອນແມ. ອັນນີ້ກໍຊິເປັນໝາກທຸລຽນເນາະພີ່ນ້ອງເນາະ. ໝາກທຸລຽນເດີນີ້ເດີນີ້ ຕົ້ນໝາກທຸລຽນ ນີ້ເລີຍ. ໂອ້ໂຫ ຕົ້ນໝາກທຸລຽນ ໃບໝາກທຸລຽນ ໝາກທຸລຽນນີ້ນະເພິ່ນໂຕ. ເດີ ບໍ່ເຊື່ອ ດຽວເພິ່ນເອົາໃຫ້ເບິ່ງໝາກມັນ. ນີ້ໝາກທຸລຽນ ໝາກທຸລຽນເດີນີ້. ນີ້ ໜ່ວຍນີ້ກໍຢູ່ນີ້ ໜ່ວຍນີ້ກໍຢູ່ພີ້ ນີ້ໜ່ວຍນີ້ຢູ່ນີ້ ເປັນໜາມຢູ່ເນາະພີ່ນ້ອງເນາະ. ໝາກທຸລຽນບ້ານ ໝາກທຸລຽນ ໝາກທຸລຽນພັນພື້ນບ້ານເນາະພີ່ນ້ອງເນາະ. ອັນນີ້ ນີ້ໝາກທຸລຽນພັນພື້ນບ້ານລະນີ້ ຂອງແທ້ລະນີ້ພີ່ນ້ອງ. ໝາກທຸລຽນບ້ານບໍ່ເພິ່ນກໍມີຄືກັນເດີ ເຂົາເຈົ້າປູກໄວ້ນີ້. ໂອ້ໂຫ ເສົາສັນຍານກໍຢູ່ຈອມພູພຸ້ນເລີຍເນາະພີ່ນ້ອງເນາະ. ໂອ້ ເສົາສັນຍານ ອັນນີ້ກໍຊິເປັນກອງເພນ ປອກກອງເຂົາເຈົ້າໜ່ວຍໃຫຍ່ໜ່ວຍຍາວຂະໜາດເລີຍ. ກອງເພນເນາະພີ່ນ້ອງເນາະ ກອງຕີ. ອັນນີ້ກໍຊິເປັນໂປ່ງ ອັນນີ້ໂປ່ງສະເພາະເອົາໄວ້ເຄາະເອົາໄວ້ທັ່ງເນາະພີ່ນ້ອງເນາະ. ເວລາຍາມແລງມາ ຫຼືວ່າຕື່ນເຊົ້າມາ ເຂົາເຈົ້າ ຄູບາເພິ່ນຊິຕີໂປ່ງ. ນີ້ກໍຊິເປັນອັນໄວ້ໃສ່ອັນຕົກແຕ່ງອາຮາມເນາະ. ນີ້ ອັນນີ້ກໍເປັນໝາກຕ້ອງ ໂອ້ ທາງກິນເລີຍເດີນີ້ ໝາກຕ້ອງນີ້ ປີນີ້ດອກຫຼາຍຂະໜາດເລີຍປີນີ້. ປີນີ້ມີດອກແລ້ວ ປີນີ້ໝາກດົກເດ້ນີ້ ມຶງດອກຄົມມາດົກ. ອອດຊອນເນາະ ນັ້ນຕົ້ນໂພພີ່ນ້ອງ ຕົ້ນໂພ ຕົ້ນໄຊ ຕົ້ນໂພເນາະ. ບ່າວເພີນເຫັນຕົ້ນໂພ ບ່າວເພີນສັງເກດເບິ່ງໝູ່ບ້ານຂອງບ້ານບ່າວເພີນ ແລ້ວກະບ້ານທີ່ວ່ານັບຖືພຸດເນາະພີ່ນ້ອງເນາະ ເຂົາເຈົ້າຊິມີຕົ້ນໂພຢູ່ທ້າຍໝູ່ບ້ານ ບໍ່ຊັ້ນກໍຊິຢູ່ກາງໝູ່ບ້ານ ແລ້ວກະເຂົາເຈົ້າຊິເອົາອັນ ເວລາເຂົາເຈົ້າມີຄົນຕາຍ ເຂົາເຈົ້າຊິເອົາອັນຫາມຜີຫາມສົບມາ ແລ້ວກະເອົາມາປະໄວ້ໃຕ້ຕົ້ນໂພນີ້ ແລ້ວກະເອົາມາປະກອບຮີບ ປະກອບໂລງເນາະພີ່ນ້ອງເນາະ ເອົາໂລງສົບເຂົ້າໄປໃນຮີບ ເຂົ້າໄປໃນອັນນັ້ນ ແລ້ວກໍຈັ່ງເອົາໄປຈູດ ເອົາໄປເຜົາ ເອົາໄປຝັງຕາມພິທີກຳທາງສາສະໜາເນາະພີ່ນ້ອງເນາະ ເຂົາເຈົ້າຊິເຮັດແບບນັ້ນເດ້. ນີ້ ອັນນີ້ກໍຊິເປັນຕົ້ນໄມ້ເນາະພີ່ນ້ອງ. ໂອ້ໂຫ ໂອ້ ງານີ້ຕາຍເນາະ ເຂົາເຈົ້າກັນມັນພີ່ນ້ອງເອີຍ ກັນມັນໄວ້ຫັ້ນເດ້ ກັນໄວ້ລະຕາຍເດ້ ລອກເປືອກອອກ ນີ້ ລອກເປືອກອອກແບບນີ້ລະຕາຍເລີຍຕົ້ນນີ້ ງານີ້ ງານີ້ຕາຍໄປແລ້ວ. ອັນນີ້ກໍໜ້າຈະເປັນຫໍຕີໂປ່ງ ຫໍຕີລະຄັງ ຫໍຕີກອງນະພີ່ນ້ອງເນາະ. ນີ້ເຂົາເຈົ້າກຳລັງເຮັດນີ້ ໜ້າຈະແມ່ນລະບໍ່ເພິ່ນວ່າ. ນີ້ ອັນນີ້ເປັນສະແດງວ່າເຄີຍມີບຸນບ້ານເດ້ພີ່ນ້ອງເອີຍ. ນີ້ມີທາງມະພ້າວ ເຂົາເຈົ້າເຮັດທາງຂຶ້ນມາ. ອັນນີ້ກໍເປັນບັນໄດເນາະ ສະແດງວ່າມີບຸນເດ້ນີ້ ບ້ານນີ້ນີ້. ນີ້ ອັນນີ້ກໍໃຊ້ລົດແມັກໂຄເຮັດຢ່າງດີເດີນີ້. ນີ້ ທາງນີ້ກໍມີທາງລົງເນາະ ມາ ໄດ້ມາແລ້ວກໍທ່ຽວຊົມເລາະເບິ່ງເຮືອນຊານບ້ານຊ່ອງ ເບິ່ງວັດວາອາຮາມຂອງເຂົາເຈົ້າເນາະ. ທັງໝົດມີຈັກຫຼັງຄາເຮືອນ ເພິ່ນກໍຍັງບໍ່ຮູ້ເລີຍ ຍັງບໍ່ໄດ້ສອບຖາມຜູ້ເຖົ້າຜູ້ແກ່ຢູ່ແຖວນີ້. ຢູ່ນີ້ກໍມີທາງນຳນີ້ ທາງອ້ອມບ້ານບໍ. ຕົ້ນໄມ້ອັນນີ້ເປັນຮົ່ມດີເນາະ. ໂອ້ໂຫ ອັນນີ້ໜ້າຈະເປັນຮ້ານທີ່ເຂົາເຈົ້າເອົາໄວ້ບູຊາ ຫຼືວ່າເອົາໄວ້ລັກໃຕ້ອັນ ແບບປະເພດວ່າຫໍ່ເຂົ້າສາກນີ້ເນາະ ເຂົາເຈົ້າຊິມາວາງໄວ້ນີ້. ໜ້າຈະປະມານນີ້ແຫຼະ ມາວາງໄວ້ນີ້. ວັດເຂົາເຈົ້າກໍກວ້າງເຕີບ ມັນຍາວນະພີ່ນ້ອງເນາະ ເດີ່ນມັນ ທາງນີ້ກໍເປັນເດີ່ນ. ໂອ້ ນີ້ກໍເປັນພະພຸດທະຮູບເນາະພີ່ນ້ອງເນາະ. ອັນນີ້ໜ້າຈະເປັນແບບຄົນເພິ່ນປັ້ນຂຶ້ນມາເອງພີ່ນ້ອງເອີຍ. ບໍ່ແມ່ນປັ້ນ ອັນນີ້ແກະສະຫຼັກຈາກໄມ້ເດ້ນີ້ ເອົາໄມ້ເຮັດ. ໄມ້ບໍ່ ໄມ້ຫຼືດິນ? ໂອ້ ປູນ ອັນນີ້ປູນຫຼືໄມ້? ປູນເນາະ ປູນບໍ່? ໄມ້ຫັ້ນແຫຼະ ແຕ່ວ່າປວກກິນ ເຂົາເຈົ້າກໍເລີຍເອົາອັນປູນມາໃສ່ໜ້ອຍເນາະ. ນີ້ ດຽວຊິໄຫວ້ກ່ອນ ໄຫວ້ພະພຸດທະຮູບ. ໂອ້ ໄດ້ຍິນແຕ່ສຽງລົມ ສຽງລົມພັດໃບໂພນະພີ່ນ້ອງເນາະ ພັດຕົ້ນໂພຕົ້ນໄຊ ຕົ້ນໂພຕົ້ນໄຮ ບ້ານເພິ່ນເອີ້ນຕົ້ນໄຮເນາະ. ນີ້ ອັນນີ້ກໍຊິເປັນອາຮາມເນາະພີ່ນ້ອງເນາະ. ຊິມີພະປະຈຳວັນເກີດນີ້ ປະຈຳວັນເກີດ. ອັນນີ້ກໍຊິເປັນຄ້ອງເນາະພີ່ນ້ອງ ຄອງກໍມີ ລຳຄາງກໍມີ. ເບິ່ງດູ ນ້ຳໃຊ້ໄດ້ຢູ່ບໍ່? ໂອ້ ໃຊ້ງານໄດ້ຢູ່. ນ້ຳນີ້ໜ້າຈະມາຈາກນ້ຳລິນ ພີ່ນ້ອງເອີຍ ນ້ຳລິນ ນ້ຳມາແຕ່ປ່າແຕ່ພູພຸ້ນແຫຼະ ພູແຕ່ເຂົາ. ອັນນີ້ກໍເປັນວັດຂອງໝູ່ບ້ານເນາະ ພີ່ນ້ອງເນາະ ເປັນຈຸດສູນລວມຈິດໃຈຂອງຊາວບ້ານ ບ້ານຫ້ວຍຂົວຫຼວງ ຫຼົງຕະຫຼອດເລີຍເພື່ອນໆ ເປັນຈຸດສູນລວມຂອງບ້ານຫ້ວຍຂົວຫຼວງ ພີ່ນ້ອງເນາະ.